າຍດີເດີ. ໂດຍ ວ່າຢາກຖາມເງິນທີ່ເຈົ້າບອກໃຫ້ຂ້ອຍມາຖາມຫັ້ນນະ ເງິນນັ້ນຂອງເອື້ອຍມຸດນັ້ນ ເທົ່າໃດເງິນເອື້ອຍມຸດນະ? ອໍ ອັນນ່າ ມາຊື້ເອື້ອຍມຸດບໍ່ ອັນນັ້ນ ອັນນ່າ. ໂດຍ. ແມ່ໃໝ່ ໂອ້. ໂດຍ. ແມ່ໃໝ່ນ້ອງຕຸກລາວຊື້ເອື້ອຍມຸດ. ເງິນ 2 ລ້ານເດີ ເງິນ 2 ລ້ານວ່າຊັ້ນ. ເງິນ 2 ລ້ານບໍ່? ແມ່ນ ເງິນ 2 ລ້ານ. ອໍ ໄປຫາລາວມື້ວານນີ້ກໍບໍ່ພໍ້ລາວວ່າຊັ້ນ. ໂດຍ. ເຈົ້າຝາກໄວ້ນຳນ້ອງຕຸກເນາະ. ຝາກໄວ້ນຳນ້ອງຕຸກ ແລະທັງ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ອ້າວ ວ່າຊັ້ນ ບອກທາງທີມງານແດ່ເດີ ວ່າຊັ້ນນະ. ໃຫ້ຖາມເບິ່ງເນາະ. ເງິນ ໃຫ້ລາວມາ ເອົາເງິນໃຫ້ເບິ່ງແດ່ ຢ້ານວ່າລາວຈະອັນນັ້ນຫັ້ນນະ ຈະວ່າໄດ້ອັນນ່າແທ້ບໍ່ ວ່າຊັ້ນນະ. ໂດຍ ແຕ່ບັດນີ້ນະ ມາຖາມເບິ່ງເພິ່ນນະ ເພິ່ນໄດ້ເງິນ 900,000 ເດີ ບອກຜູ້ຫຼັກຜູ້ໃຫຍ່ເພິ່ນແດ່. ຊື່ວ່າເດ້ ໄປໃສເບິດຊັ້ນ? ຈັ່ງວ່າແລ້ວ ນ້ອງຕຸກລາວບໍ່ບອກເນາະ. ອັນນີ້ເພິ່ນກໍຍັງບໍ່ທັນຄຸຍກັບນ້ອງຕຸກ ບ່າວຈິດເອີຍ. ດຽວລໍໃຫ້ທາງ ຄືວ່າແລ້ວເປັນ ເພາະວ່ານ້ອງຕຸກກໍໄດ້ 3 ລ້ານແລ້ວເດ້ ມື້ວານນີ້ ສ່ວນຂອງນ້ອງຕຸກນະໄດ້ 3 ລ້ານ. ເພາະວ່າສ່ວນຂອງນ້ອງຕຸກກໍຕ່າງຫາກເດ້. ໂດຍ ໂດຍ. ນ້ອງຕຸກນີ້ 3 ລ້ານ ໃຫ້ກັບທາງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນນະ ອັນນ່າ ຜູ້ໃຫຍ່ເພິ່ນນະໃຫ້ອັນນ່າ ແມ່ອັນນ່າ ນ້ອງຕຸກນະ 2 ລ້ານ ວ່າຊັ້ນນະນະ. ໂດຍ. ແຕ່ຊິເຮັດຈັ່ງໃດຕໍ່? ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ຢູ່ເບິດທຸກຄົນ ປູ່ຍ່າຜົວ ນ້ອງຜົວ. ບໍ່ໄດ້ໄປເຮັດວຽກເລີຍມື້ນີ້? ບໍ່ໄດ້ໄປເຮັດວຽກມານີ້ ບໍ່ ນ້ອງຕຸກ ຂ້ອຍລະບອກວ່າຂ້ອຍຊິບໍ່ໄດ້ເຂົ້າມາຫາແລ້ວບາດນີ້ວ່າ ມີແຕ່ວ່າເບິ່ງແຍງກັນເດີວ່າ. ເພາະວ່າຄັນຢູ່ໃນຫັ້ນ ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຊິບໍ່ເຊື່ອໃຈແລ້ວບາດນີ້ ເພິ່ນກໍຊິບໍ່ເບິ່ງຕໍ່ແລ້ວ ເພາະວ່າມັນເປັນແບບນີ້ແລ້ວເດ້ ມັນບໍ່ງາມເດ້. ອ້າວ ເຮົາເຮັດບໍ່ງາມເທື່ອໜຶ່ງ ກໍຍັງຊິມາມີເທື່ອສອງອີກ. ເງິນໄດ້ໝົດ 2 ລ້ານ ແລ້ວເພິ່ນໃຫ້ລາວ 9 ລ້ານ ໂຕນີ້ໃຫ້ 900,000 ໂຕນີ້ແລ້ວບໍ່ຄືເນາະ ມັນບໍ່ເປັນອັນນີ້. ທາງທີມງານເຮົາກະບໍ່ໂທດເພິ່ນດອກ ເພິ່ນກະ ເພາະວ່າເຂົ້າມາພັດຄືເຫັນແລ້ວວ່ານີ້ ຄືວ່າແຕກເມືອຊະບໍ່ ບ່າວວຽງ. ເພິ່ນລະບໍ່ຢາກເຂົ້າມາອີກເນາະ. ເພິ່ນບໍ່ເຂົ້າມາແລ້ວບັດ ຄຳຊິຊອກຫຼາຍ ມັນຊິເປັນເລື່ອງໃຫຍ່ແລ້ວບັດ. ແມ່ນແຫຼະ. ມັນຊິເວົ້າຫຼາຍ ມັນເລື່ອງໃຫຍ່ ເອົາແຕ່ຄຳເກົ່າມາເວົ້າຫັ້ນນະ. ແທນທີ່ທາງຜູ້ຫຼັກຜູ້ໃຫຍ່ເພິ່ນກໍຕັກເຕືອນແລ້ວ ນູ້ນນັ້ນນີ້ ເຮົາຊິມາເວົ້ານຳຄຳເກົ່າບໍ່ໄດ້. ມື້ວານນີ້ຊຸມເຈົ້າໄປໃສ? ມື້ວານຕັດອ້ອຍບໍ່? ຊິໄປແລ້ວ ວ່າຊິໄປຂຶ້ນອ້ອຍ ວານນີ້ນະ. ແມ່ນ. ຊິເຮັດແນວໃດບາດນີ້ ເພາະໄດ້ໝົດເງິນເຈົ້າໄດ້ບໍ່ຄົບນະ ປ່ອຍບໍ່? ກໍແລ້ວແຕ່ລູກ. ແລ້ວແຕ່ລູກ. ເອົາຄືນກໍເອົາຄືນບໍ່ໄດ້ ເຮົາບໍ່ຮູ້ນຳ. ເງິນຈຳນວນ 2 ລ້ານບໍ່ ບ່າວວຽງ ຕາມທີ່ເຈົ້າຮູ້ມານະ? ແມ່ນ. ແລ້ວນ້ອງຕຸກນະໃຫ້ ລູກກໍຍັງເປັນໜີ້ຂ້ອຍຢູ່ 600,000. ຕອນນີ້ແມ່ນບໍ່? ນາງຕຸກນັ້ນແຫຼະ ນາງຕຸກບ່າວໄຊຫັ້ນແຫຼະ ເປັນໜີ້ຂ້ອຍ 600,000. ຕັ້ງແຕ່ຍັງບໍ່ໄດ້ໄດ້ລູກພຸ້ນດອກ ຢືມເງິນຂ້ອຍກິນກ່ອນ. ຂ້ອຍກໍເບີກເງິນໃຫ້ຕັ້ງແຕ່ຢູ່ເຕົາຖ່ານ. ອັນນີ້ແຫຼະ ທາງຜູ້ຫຼັກຜູ້ໃຫຍ່ເພິ່ນວ່າເຮັດງານຄູ່ມື້ຄູ່ມື້ ຫາກວ່າບໍ່ມີເງິນເນາະ ບາດນັ້ນນີ້ມາວ່າບໍ່ມີເງິນເພິ່ນວ່າເນາະ. ບໍ່ມີຈັກເທື່ອນັ້ນ ພໍຊິອຸກນີ້ເນາະ. ບັດໄປຄອດລູກກໍຄືວ່າບໍ່ມີເງິນ ແລ້ວບັດນີ້ວ່າເປັນໜີ້ເປັນຫຍັງເພີ່ມໄປເລື້ອຍໆ. ຂໍພໍ່ກັບແມ່ ພໍ່ແມ່ກໍໃຫ້ຕະຫຼອດ. ບໍ່ມີກໍຕ້ອງຫາໃຫ້ ເພາະວ່າເຫັນລູກຖືພາຢູ່ ຂ້ອຍນະໃຫ້ ຄືແນວນີ້ແຫຼະ ເປັນໜີ້ 500,000-600,000 ຂ້ອຍກໍບໍ່ໄດ້ທວງ ບໍ່ໄດ້ຫຍັງ ບໍ່ໄດ້ເວົ້າ ລູກກໍງຽບເສີຍ. ອໍ. ແຕ່ວ່າເພິ່ນ ຜູ້ໃຫຍ່ເພິ່ນຝາກເງິນມາໃຫ້ແມ່ ກໍບໍ່ໄດ້ບອກກັບແມ່ວ່າແນວນັ້ນແນວນີ້ ກໍບໍ່ໄດ້ໃຫ້ ບໍ່ໄດ້ແຈ້ງເນາະ. ບໍ່ໄດ້ແຈ້ງ ກໍລູກກໍເຮັດກັບແມ່ສ່ຳນີ້ໄດ້ ກໍບໍ່ເປັນຫຍັງ. ບໍ່ອະທິບາຍເນາະ. ບໍ່ອະທິບາຍຫຍັງ. ເຈົ້າເຂົ້າໄປແລ້ວກໍບໍ່ໄດ້ຖາມບໍ່ ທີ່ວ່າເງິນແນວນັ້ນແນວນີ້ ເຈົ້າບໍ່ໄດ້ຖາມບໍ່? ບໍ່ຖາມແລ້ວ ຂ້ອຍບໍ່ຮູ້ເລື່ອງໂຕນີ້ເດ້. ຂ້ອຍຮູ້ແຕ່ວ່າເງິນສ່ວນນ້ອງຕຸກນະ 3 ລ້ານ ຂ້ອຍເບິ່ງໃນຄລິບນະ ແລະ ສ່ວນຂອງອັນແມ່ມົດນີ້ ບໍ່ຮູ້ວ່າຈຳນວນເທົ່າໃດ ແຕ່ວ່າຮູ້ແຕ່ວ່າຝາກໄວ້ນຳນ້ອງຕຸກໂຕນະ. ຈັກຝາກເທົ່າໃດ. ອັນນີ້ກໍພໍ່ກັບແມ່ກໍບໍ່ຮູ້ເນາະ ຄັນວ່າມີຜູ້ຝາກເທົ່າໃດເທົ່າໃດ ພໍ່ກັບແມ່ກໍບໍ່ຢາກສໍ້ເນາະ ບໍ່ຢາກຖາມຫຼາຍ. ພໍ່ກໍສ່ຳວ່າລົງໄປຮັບເງິນ ແລ້ວກໍຄືຫຍັງວ່າ ລົງໄປກໍແບບວ່າເບິ່ງໜ້າກັນກໍບໍ່ຕິດນະ ກັບທາງນັ້ນ. ໂດຍ ບໍ່ຢາກຢູ່ເວົ້າຢູ່ວ່າອີ່ຫຍັງຫຼາຍ. ນີ້ແຫຼະພີ່ນ້ອງ ແບບອັນນັ້ນວ່າ FC ວ່າຄືບໍ່ອັນຢູ່ເບິ່ງກັນຢູ່ຫັ້ນ ແຮ່ງຊິອັນນັ້ນເນາະ. ແຮ່ງຊິຍາກ ຢູ່ເບິ່ງກັນຢູ່ຫັ້ນ. ໂອ້ຍ ມັນບໍ່ໄດ້ ບໍ່ໄດ້ ເຂົ້າໃຈຢູ່ດອກພີ່ນ້ອງ. ນ້ອງຕຸກ ສະເພາະແລ້ວ ເອື້ອຍມົດລາວຈັ່ງວ່າບໍ່ຄືເກົ່າເນາະ. ບໍ່ຄືເກົ່າ. ເອົາຮອດເງິນອັນພໍ່ໂຕເອງເນາະ ບ່າວວຽງ. ແຕ່ກໍຊິຖາມເບິ່ງລູກໃໝ່ຢູ່ວ່າ ລູກເຂົາເວົ້າແນວໃດ ເຂົາມອບເງິນມອບຄຳນະ ຢາກຮູ້ຄຳຕອບວ່າລູກຊິໃຫ້ຄຳຕອບແນວໃດ. ແມ່ນ ໆ. ຄັນວ່າລູກວ່າ ເອີ ລູກຢືມໃຊ້ກ່ອນເດີແມ່ ລູກຍັງບໍ່ມີ ກໍຊິໃຫ້ລູກເລີຍ. ຄັນວ່າລູກບໍ່ໃຫ້ຄຳຕອບແນວໃດ ກໍບໍ່ມີຄວາມເວົ້າຖຽງ. ຢ່າ ແມ່ນ ຕ້ອງໄດ້ຖາມ ແຕ່ວ່າຖາມຢາກຮູ້ວ່າ ເອີ ລູກຢາກຢືມຂອງແມ່ຂອງພໍ່ໃຊ້ກ່ອນບໍ່ ທີ່ເພິ່ນມອບໝາຍໃຫ້ ເພາະວ່າເພິ່ນມາຖາມແລ້ວ ມາຖາມກັບແມ່ ເຈົ້າໃຫ້ເງິນແມ່ສ່ຳນີ້ ແມ່ນໆ ເຈົ້າຊິໃຊ້ຂອງແມ່ກ່ອນ ຫຼືວ່າແນວໃດ? ເພາະວ່າຜູ້ໃຫຍ່ເພິ່ນທີ່ຝາກມານະ ເພິ່ນກໍຢາກຮູ້ວ່າພໍ່ກັບແມ່ໄດ້ຮັບເງິນບໍ່? ຖາມໂລດ ແມ່ນ. ຖ້າລູກເຮັດແນວນີ້ ມັນກໍບໍ່ຈົບບໍ່ງາມ. ລູກຊິເວົ້າແນວໃດ ແມ່ໄດ້ຄຳຕອບ. ມັນເປັນແບບນີ້ແລ້ວກໍມັນຟັງເຮົາເລົ່າ ທີມງານເລົ່າມາມື້ວານນີ້ກໍຊຸມເຮົາກໍຊິບໍ່ເຂົ້າໄປແລ້ວນະ ຢູ່ຫັ້ນນະ ບໍ່ເຂົ້າໄປແລ້ວ. ເຂົ້າໄປຕໍ່ໄປກໍທີມງານກໍຊິບໍ່ມີຄວາມໜ້າເຊື່ອຖື ຈັກໜ້ອຍໄປຖ່າຍຄລິບຖ່າຍຫຍັງ ພໍດີທາງຜູ້ຫຼັກຜູ້ໃຫຍ່ຊິ ຊິໂທແລ້ວຊິເວົ້ານຳລູກ ນັ້ນລະຊື່. ເອົາ ຟັງໃຫ້ລາວໂທເລີຍ. ໂດຍ ໂທຖາມນ້ອງຕຸກເລີຍ ຢ່າບອກວ່າແຕ່ຂ້ອຍຢູ່ນີ້ເດີ. ເພາະວ່າມັນຊິອັນນັ້ນເນາະ. ເປີດລຳໂພງໃຫ້ແດ່ເດີ. ໂດຍ. ມັນກໍປ່ຽນຮູບໜ້າຈໍຕະຫຼອດເດີ. ມັນກໍເຫງົາແລ້ວ ຜູ້ເປັນພໍ່ແມ່ເຮັດແບບນີ້ເນາະ. ຂ້ອຍນະບໍ່ເຫງົາດອກ ກໍບໍ່ເສຍດາຍດອກ ແຕ່ມັນຊິເສຍຄວາມຮູ້ສຶກຂອງຜູ້ໃຫຍ່ເພິ່ນ. ໂດຍ. ແຕ່ສຳລັບຂ້ອຍນີ້ບໍ່ສ່ຳໃດ. ຮັລໂຫຼ ຮັລໂຫຼ. ແບັດມັນກໍມີຕະຫຼອດຢູ່ ມັນຕິດຕໍ່ຍາກ. ມັນບໍ່ຢາກມີສັນຍານໃດຢູ່ຫັ້ນເນາະ. ບໍ່ມີ ໂທລະສັບຂ້ອຍຍັງໃຊ້ບໍ່ໄດ້ ເຂົ້າໄປເຮືອນປູ່ນ້ອງຕຸກເນາະ. ເລື່ອງຂອງເຂົາມັນດື້ຊື່ໆ. ບໍ່ໄດ້. ບໍ່ຮັບບໍ່? ຮັບແລ້ວມັນຕັດໄປໂລດບໍ່? ວ່ານັ້ນ ສັນຍານບໍ່ມີ ຢ້ານບໍ່ມີສັນຍານບາງເທື່ອກໍ ແຕ່ວ່ານັ້ນ ມາໄດ້ຈັ່ງຖາມກັນກໍໄດ້. ໂດຍ. ນັ້ນ ຖາມກັນຫຼັງໄມກໍໄດ້ເນາະ ວ່າເງິນນັ້ນ ມັນເປັນເງິນຂອງແມ່ ເຈົ້າກໍອະທິບາຍໃຫ້ເພິ່ນຟັງ. ໂດຍ. ໃຫ້ຜູ້ໃຫຍ່ເພິ່ນ ເພາະວ່າເພິ່ນຢາກເຫັນຫັ້ນນະ ເພິ່ນຢາກອັນນັ້ນເລີຍ ກໍວ່າເຂົ້າມາເຮັດເບິ່ງຄລິບອີກມື້ນີ້. ຕອນແລກເຮົາກໍວ່າບໍ່ໄດ້ ເຮົາວ່າຊິບໍ່ຢາກຖາມດອກເງິນເລື່ອງນີ້ ເພາະວ່າບັດນີ້ທາງໝູ່ຄູ່ທີມງານເພິ່ນກໍວ່າ ຫາແດ່ ເພິ່ນວ່າເຮົາເຂົ້າຫັ້ນບໍ່ໄດ້ອີກແລ້ວ ລາງເທື່ອອາດຈະມີການເວົ້າກັນນູ້ນນັ້ນນີ້ ແລ້ວເຮົາບໍ່ຈັກນຳໃນສ່ວນນີ້ຫັ້ນນະ. ວ່າຕອນມື້ທຳອິດເຮົາກໍຍັງແຈ້ງບອກຊຸມເຈົ້າໄວ້ຢູ່ເດ້ວ່າເພິ່ນຈະເອົາເງິນມາໃຫ້ເດີ 2 ລ້ານ ແຕ່ວ່າບໍ່ຢາກໃຫ້ໄປທາງໃດ ບັດເຂົາເຂົ້າມາ ບັດເຂົາບໍ່ຕິດຕໍ່ຫາຊຸມເຈົ້າເນາະ. ດຽວຖາມກັນໃໝ່. ໜັກໃຈເນາະ ບ່າວວຽງເນາະ. ແມ່ນ. ມັນເປັນແບບນີ້ຂ້ອຍກໍອຸກໃຈຢູ່ເດ້ ມັນຊິຜິດກັນຢູ່ນຳກັນໃນອະນາຄົດກໍໄດ້ ຕໍ່ໄປກໍໄດ້ຫັ້ນນະ ຄັນບໍ່ຊື່ສັດຕໍ່ກັນ ບໍ່ຮັກແພງກັນ. ບໍ່ ອັນນີ້ນະ ສຳລັບແມ່ນະ ບໍ່ໄດ້ຄິດຫຍັງຫຼາຍ ແຕ່ວ່າຜູ້ໃຫຍ່ເພິ່ນຊິຄິດຫຼາຍ ຖ້າລູກເຮັດແນວນີ້ນະ ຜູ້ໃຫຍ່ເພິ່ນຊິບໍ່ພໍໃຈເນາະ ແມ່ນ ກັບການກະທຳຂອງລູກເພິ່ນ ຜູ້ຊ່ວຍເຫຼືອມາອັນນັ້ນອັນນີ້ ເພິ່ນກໍບໍ່ຮັກແພງເນາະ ແມ່ນ ບໍ່ຮັກແພງນ້ອງຕຸກແຫຼະ. ສ່ວນເພິ່ນໃຫ້ເພິ່ນກໍໃຫ້ ສ່ວນເພິ່ນໃຫ້ພໍ່ແລະແມ່ກໍໃຫ້ພໍ່ແລະແມ່ເນາະ ແບບວ່າລູກເຮັດແນວນີ້ມັນບໍ່ຄ່ອຍງາມເນາະ ຕໍ່ໄປຫັ້ນມັນກໍຊິບໍ່ມີທີ່ແບບວ່າຄົນຮັກແພງ. ແຕ່ວ່າເງິນບໍ່ຮອດຕົກມືຜູ້ກ່ຽວ ມັນກະ ອຸກໃຈເດ້ ມັນກະເປັນເລື່ອງ ອຸກໃຈເດ້ເນາະ. ທີແລກຂ້ອຍກໍບໍ່ຮູ້ແຫຼະເລື່ອງເງິນເນາະ ຂ້ອຍບໍ່ໄດ້ໂທຄຸຍກັບບ່າວຈິດກ່ອນເດ້ ຂ້ອຍນັ້ນຂ້ອຍກໍເບິ່ງຄລິບເນາະ. ສຳລັບພໍ່ກັບແມ່ນະ ໃຜຊ່ອຍເຫຼືອມາເທົ່າໃດກໍຍັງແບ່ງໃຫ້ລູກໃຊ້ຄືເກົ່າ ແຕ່ວ່າຂໍຮັບໃຫ້ເພິ່ນໄດ້ເຫັນກ່ອນ ບັດຫຼັງກ້ອງກໍແບ່ງລູກແບ່ງເຕົ້າຄືເກົ່າ ສຳລັບພໍ່ກັບແມ່ ຊິເປັນແນວນັ້ນ. ຢູ່ໂຮງໝໍຄືກັນ ທີ່ວ່າເພິ່ນມອບເງິນໃຫ້ 1 ລ້ານກິນຢູ່ໃນໂຮງໝໍ ຕ້ອງມາເສຍຄ່າຢາ ແບ່ງໃຫ້ລູກໃຊ້ພ້ອມບໍ່? ແມ່ນ ໃຫ້ລູກເຂີຍ ໃຫ້ລູກຊື້ກິນກໍມີແຕ່ຂ້ອຍຊື້ກັບເຂົ້າກັບນ້ຳ ຕັ້ງແຕ່ໄປໂຮງໝໍ ກໍຄືເງິນລ້ານດຽວທີ່ເພິ່ນມອບໃຫ້ພໍ່ກັບແມ່ນັ້ນລະ ແຕ່ມັນຕ້ອງມາກິນກັບລູກ ເພິ່ນວ່າບໍ່ກ່ຽວຄ່າຢາ ບໍ່ກ່ຽວຄ່າຫັ້ນຄ່ານີ້ ມັນກໍຕ້ອງກ່ຽວຄ່າອີ່ຫຍັງຢູ່ໃນຫັ້ນເບິດ. ຢູ່ທັງຄ່ຳທັງຄືນ ເບິດມື້ເບິດຄືນເນາະ. ໂດຍ ທີ່ຢູ່ກັນສີ່ປາກກັບເງິນລ້ານໜຶ່ງທີ່ເພິ່ນຜູ້ໃຫຍ່ມອບໃຫ້ນັ້ນລະ ແຕ່ກໍບໍ່ເຄີຍມີຫຍັງ ແຕ່ເພິ່ນໄດ້ຮູ້ແລ້ວວ່າພໍ່ກັບແມ່ນີ້ໄດ້ຮັບເງິນ ກໍຍັງດີໃຈວ່າເຮົາຊິມາກິນແນວໃດກໍກັບລູກກັບເຕົ້າກັນເນາະ ແຕ່ລູກພັດເຮັດຈັ່ງຊີ້ແຫຼະ ພໍ່ກັບແມ່ມັນບໍ່ສະບາຍໃຈ ຢ້ານເຂົາຊັງລູກນັ້ນລະ. ມີແຕ່ວ່າເຈົ້າກັບພໍ່ຈ້ອຍນີ້ຫາລືກັນ ຊິເຮັດແນວໃດ ແກ້ໄຂແນວໃດ ໃນເມື່ອມັນເປັນແບບນີ້ນີ້ ມັນບໍ່ຄືແລ້ວເດ້ນີ້. ຄັນສົມມຸດວ່າເລື່ອງມັນເປັນແບບທີ່ເຮົາເຫັນດຽວນີ້ນະ ລາງເທື່ອນ້ອງຕຸກມີເຫດຜົນວ່າເອົາໄປໃຊ້ຈ່າຍ ຄືແມ່ມົດເວົ້າບໍ່ຫັ້ນກໍມີ ເດືອດຮ້ອນເງິນໄປໃຊ້ຈ່າຍກ່ອນແບບນີ້ເນາະ ກໍເປັນໄປໄດ້. ໃຊ້ຈ່າຍແບບໃດ? ບໍ່ຮູ້ແລ້ວ ໄປໃຊ້ຈ່າຍກ່ອນ ແບບຢືມກ່ອນ ຫາກບໍ່ທັນບອກຫັ້ນນະ ແບບນີ້ນະ. ຢ້ານວ່າມີໜີ້ກ່ອນແຕ່ກີ້ມີຫຍັງບໍ່? ກໍບໍ່ຮູ້ເນາະ ແຕ່ເລື່ອງທີ່ເປັນໜີ້ແມ່ນີ້ກໍແມ່ຍັງບໍ່ໄດ້ທວງບໍ່ໄດ້ຖາມກັບລູກທັງສອງຄົນເນາະ. ແມ່ກັບພໍ່ຊ່ວຍເຫຼືອຕະຫຼອດ ບໍ່ໄດ້ຖິ້ມບໍ່ໄດ້ປະລູກ ມີຫຍັງກໍຊ່ວຍເຫຼືອລູກຕະຫຼອດ ແຕ່ລູກຢ່າມາເຮັດຈັ່ງຊີ້ ຢ່າໃຫ້ເພິ່ນຜູ້ໃຫຍ່ເພິ່ນເບິ່ງ ມັນບໍ່ດີເນາະ ບໍ່ຢາກໃຫ້ລູກເຮັດ. ແຕ່ກໍຕ້ອງຖາມກ່ອນເນາະ ບໍ່ຖາມບໍ່ໄດ້ໃດ໋ເລື່ອງນີ້ ຕໍ່ໄປ ກໍເຈົ້າຕ້ອງໄດ້ຖາມນ້ອງຕຸກ ຢ່າເຮັດແນວນີ້ຕຸກເອີຍ ແມ່ບອກນະເນາະ ແມ່ບໍ່ໄດ້ຢາກອັນນັ້ນປານໃດດອກ ເລື່ອງເງິນເລື່ອງຄຳ ພໍ່ກັບແມ່ ກໍ ບາງເທື່ອລາວກໍອາດຊິຮູ້ວ່າທາງບ່າວບອດ ເພາະວ່າບອດເຂົ້າຫັ້ນກ່ອນ ເຂົ້າຫັ້ນ ເມື່ອຮູ້ວ່າລົງມານີ້ ລາວບໍ່ຮັບໂທລະສັບ ປົກກະຕິເດ້ ໂທຫາກັນຢູ່. ນ້ອງຕຸກນະບໍ່? ເອົ້າ ປົກກະຕິລາວໂທຫາຢູ່ເນາະ ໂທຕະຫຼອດ ໂທຫາກັນຢູ່ ແຕ່ຈັກສັນຍານບໍ່ ກໍບໍ່ຮູ້. ອັນນີ້ແຫຼະ ຄຳກ່າວໂບລານວ່າ ໂປ່ມ ບໍ່ຢາກອັນໃຫ້ຜູ້ໃຫຍ່ຊ່ອຍຫຼາຍເທື່ອ ຄັນເຮັດແບບນີ້ ຜູ້ໃຫຍ່ເພິ່ນຊິບໍ່ແພງເດ້ ເຮັດແບບນີ້ເນາະ. ໂຕນ້ອງຕຸກ ມີຫຍັງກໍຕ້ອງເວົ້າກັບພໍ່ກັບແມ່ຄັກແນ່ເນາະ ພໍ່ແມ່ໄດ້ເປັນທີ່ປຶກສາ ຄຳວ່ານັ້ນກໍຖາມແດ່ ພໍ່ແມ່ເອີຍ ຄຳວ່ານະ ເຮົາເອົາເງິນໄປໃຊ້ໜີ້ເດີ ຈັ່ງຊັ້ນຈັ່ງຊີ້ ຊົງຊິຢາກບອກພໍ່ແທ້ ພໍ່ລົງໄປ ບັດນີ້ມັນວ່າບໍ່ໄດ້ວ່າຫຍັງ ເອົາເງິນໃຫ້ 900,000 ນີ້ກໍຢ່າບໍ? ເຈົ້າກໍບໍ່ໄດ້ຖາມລູກບໍ? ເຈົ້າກໍບໍ່ຖາມວ່າເງິນຫຍັງ ເງິນຫຍັງກໍບໍ່ໄດ້ຖາມບໍ? ບໍ່ ບໍ່ໄດ້ຖາມ. ເອົາແລ້ວ ເຈົ້າຮູ້ວ່າພໍ່ເປັນແນວນີ້ ທີ່ຂ້ອຍບໍ່ລົງໄປນຳ ຄືວ່າຂ້ອຍບໍ່ຢາກໄປຫັ້ນນະ ຄືວ່າພໍ່ລູກໄປຫາກັນ ຄືຊິໄຄກວ່າຂ້ອຍ. ແມ່ນຄວາມເຈົ້າແຫຼະ ຖືກແລ້ວ ເຈົ້າເຮັດ ຂ້ອຍບໍ່ເລື່ອງຫຼາຍຫັ້ນນະ. ເຈົ້າລົງໄປກ່ອນອັນຂ້ອຍອັນນັ້ນເນາະ ຂ້ອຍໂທມາເນາະ ເຈົ້າໄປກ່ອນເນາະ ມື້ເຊົ້ານີ້ເນາະ. ເງິນເອົາແຕ່ແລງວານນີ້ເງິນ. ໂອ້ ເພາະວ່າເມື່ອວານບໍ່ໄດ້ເຮັດວຽກ ກໍເລີຍຮັບເງິນກັບລູກກໍຊື້ທີ່ຂ້ອຍບອກນີ້ເດ້ ນັ້ນແຫຼະ ກໍພາຢາກຊື້ຫັ້ນຊື້ນີ້. ລາວຂຶ້ນມາຈັກເທື່ອມານີ້? ອັນນັ້ນມາເທົ່າມື້ວານນີ້ບໍ່? ມາເທົ່າມື້ວານນີ້. ມາເອົາຫຍັງ? ມາເອົາໝອນຂ້າງ. ເຫັນໃນຄລິບເດ້. ມາເອົາໝອນຂ້າງ. ມາເອົາໝອນຂ້າງ ເຫັນໂອບໝອນຂ້າງ. ເຈົ້າລະບໍ່ມີໝອນບາດນີ້ເນາະ ພັບປຸ້ມຜ້າຫົ່ມນອນ. ໂດຍ. ສຳລັບຂ້ອຍ ແນວໃດຢູ່ໄດ້ສະເໝີ ແຕ່ວ່າຢ່າມີເລື່ອງມີບັນຫາ. ມີແຕ່ວ່າ ຊື່ສັດຕໍ່ອັນຄວາມເປັນຈິງ ແບບຄືເພິ່ນມອບເງິນໃຫ້ນ້ອງຕຸກ ປົກກະຕິກໍເອົາສ່ວນຂອງຕົວເອງກໍພໍເນາະ ອັນນີ້ບັດຢາກໄດ້ຮອດເຂົ້າໂພດຂອງພໍ່ແມ່ອີກກໍບໍ່ຖືກແລ້ວ. ເອົາເງິນຄຳເນາະ. ມັນຢ້ານວ່າມັນ FC ເຊື່ອ ລອງໂທໃຫ້ຟັງກັນໄດ້ຊະ ທາງບໍ່ຈິດລາວເປັນຜູ້ມອບເດີ. ຊິໂທຫາລາວເບິ່ງ. ໂທຫາບໍ່ຈິດບໍ່? ກໍລາວໃຫ້ເຮົາມັນມາຖາມນາງ ເທື່ອວ່າ ຢ້ານວ່າ FC ວ່າ ຈະຖາມເລື່ອງເງິນເລື່ອງຄຳ ໂນ່ນນັ້ນນີ້ ບາງຄົນກໍບໍ່ຄືກັນ ບາງຄົນເຂົ້າໃຈກໍເຂົ້າໃຈ ຄົນບໍ່ເຂົ້າໃຈກໍເວົ້າປົກກະຕິ. ຮັບບໍ່? ບໍ່ມີສັນຍານແລ້ວເວີຍ. ຮັລໂຫຼ ຮັລໂຫຼ. ໂດຍ ເຮັດຄລິບເດີ ເຮັດຄລິບຢູ່. ໂອ້ ຄລິບບໍ່? ໂດຍ ວ່າຢາກຖາມມັນ ໂອເຄ ສະບາຍດີເດີ. ໂດຍ ວ່າຢາກຖາມເງິນທີ່ເຈົ້າບອກໃຫ້ຂ້ອຍມາຖາມຫັ້ນນະ ເງິນນັ້ນຂອງເອື້ອຍມົດນັ້ນ ເທົ່າໃດເງິນເອື້ອຍມົດນະ? ອໍ ອັນນ່າ ວ່າຊື່ເອື້ອຍມົດບໍ່ ອັນນັ້ນນະ? ໂດຍ. ແມ່ໃໝ່. ໂອ້ ໂດຍ. ແມ່ໃໝ່ນ້ອງຕຸກລາວຊື່ເອື້ອຍມົດ. ເງິນ 2 ລ້ານເດີ ເງິນ 2 ລ້ານວ່າຊັ້ນ. ເງິນ 2 ລ້ານບໍ່? ແມ່ນ ເງິນ 2 ລ້ານ. ອໍ ໄປຫາລາວມື້ວານນີ້ກໍບໍ່ພໍ້ລາວວ່າຊັ້ນ. ໂດຍ. ເຈົ້າຝາກໄວ້ນຳນ້ອງຕຸກເນາະ. ຝາກໄວ້ນຳນ້ອງຕຸກ ແລະທັງ ອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນກໍວ່າ ອ້າວ ວ່າຊັ້ນ ບອກທາງທີມງານແດ່ເດີ ວ່າຊັ້ນນະ. ໃຫ້ຖາມເບິ່ງເນາະ. ເງິນ ໃຫ້ລາວມາ ເອົາເງິນໃຫ້ເບິ່ງແດ່ ຢ້ານວ່າລາວຈະອັນນັ້ນຫັ້ນນະ ຈະວ່າໄດ້ອັນນ່າແທ້ບໍ່ ວ່າຊັ້ນນະ. ໂດຍ ແຕ່ບັດນີ້ນະ ມາຖາມເບິ່ງເພິ່ນນະ ເພິ່ນໄດ້ເງິນ 900,000 ເດີ ບອກຜູ້ຫຼັກຜູ້ໃຫຍ່ເພິ່ນແດ່. ຊື່ວ່າເດ້ ໄປໃສເບິດຊັ້ນ? ຈັ່ງວ່າແລ້ວ ນ້ອງຕຸກລາວບໍ່ບອກເນາະ. ອັນນີ້ເພິ່ນກໍຍັງບໍ່ທັນຄຸຍກັບນ້ອງຕຸກ ບໍ່ຈິດເອີຍ. ດຽວລໍໃຫ້ທາງ ຄືວ່າແລ້ວເປັນ ເພາະວ່ານ້ອງຕຸກກໍໄດ້ 3 ລ້ານແລ້ວເດ້ ມື້ວານນີ້ ສ່ວນຂອງນ້ອງຕຸກນະໄດ້ 3 ລ້ານ. ເພາະວ່າສ່ວນຂອງນ້ອງຕຸກກໍຕ່າງຫາກເດ້. ໂດຍ ໂດຍ. ນ້ອງຕຸກນີ້ 3 ລ້ານ ໃຫ້ກັບທາງອັນນ່າ ຜູ້ຫຼັກຜູ້ໃຫຍ່ເພິ່ນນະ ອັນນ່າ ຜູ້ໃຫຍ່ເພິ່ນນະໃຫ້ອັນນ່າ ແມ່ ອັນນ່າ ນ້ອງຕຸກນະ 2 ລ້ານ ວ່າຊັ້ນນະ. ໂດຍ. ແຕ່ຊິເຮັດຈັ່ງໃດຕໍ່ຊັ້ນ? ໃນຄວາມເປັນຈິງກໍຜູ້ຫຼັກຜູ້ໃຫຍ່ເພິ່ນຢາກໃຫ້ເບິດ 2 ລ້ານຫັ້ນແຫຼະ. ເຫຼືອເງິນ 600,000 ເອົາອັນອອກ. ເອົາ ດຽວຊິອັນຖາມເບິ່ງເພິ່ນອີກ ດຽວໃຫ້ເພິ່ນຄຸຍກັນໃໝ່ເດີ. ລາວຢູ່ຫັ້ນບໍ່? ແມ່ນ້ອງຕຸກກໍໄດ້. ຢູ່ນີ້ ຢູ່ເຮືອນເພິ່ນນີ້ແຫຼະ. ດຽວເຈົ້າຊິເຂົ້າມາບໍ່? ອໍ ຂ້ອຍອອກມາວຽກທາງໄກນີ້ລະ ໃຫ້ເຈົ້າຄຸຍເລີຍກໍໄດ້. ແຕ່ວ່າໃນຄວາມເປັນຈິງນະ ເງິນລາວນະ 2 ລ້ານວ່າຊັ້ນນະນະ. ໂດຍ ໂດຍ. ມັນກໍບໍ່ຖືກ ແມ່ນ ມັນກໍບໍ່ຖືກແຫຼະ ຄັນວ່າເອົາໃຫ້ອັນນ່າ 900,000 ນະນະ. ໂດຍ ໂດຍ ດຽວຊິອັນລອງຖາມເບິ່ງແຫຼະ ຄຳຄຸຍກັນ ເພາະວ່າທາງລາວກໍບໍ່ໄດ້ອັນນັ້ນດອກ ແຕ່ວ່າເຮົາຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຮູ້ຊື່. ແມ່ນ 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 ກໍແນ່ນອນຢູ່ແລ້ວຫັ້ນນະ ເພາະວ່າມັນເປັນເງິນຂອງທາງຜູ້ຫຼັກຜູ້ໃຫຍ່ຫັ້ນນະ. ໂດຍ. ເອົາເນາະ ມີແຕ່ເບິ່ງຫັ້ນແຫຼະ ບ່າວວຽງເອີຍເນາະ ມີແຕ່ເບິ່ງຫັ້ນແຫຼະ ຄັນວ່າເປັນແນວໃດກໍໄດ້. ໂດຍ ໂດຍ ດຽວອັນ ຈັ່ງໃດກໍ ດຽວກໍຄ່ອຍວ່າອີກເທື່ອໜຶ່ງເນາະ. ໂອເຄ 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 ໂດຍ ໂດຍ. ຄືແມ່ມົດເພິ່ນເວົ້າຫັ້ນແຫຼະ ມີແຕ່ໄປຄຸຍກັບນ້ອງຕຸກເບິ່ງ. ແມ່ນ. ອັນໃນເລື່ອງເປັນແບບນີ້ ເພາະວ່າທາງຊຸມເຮົາກໍບໍ່ສາມາດອັນຊື້ໃຫ້ໄດ້ແລ້ວແບບນີ້ເນາະ ບ່າວວຽງ. ໂດຍ. ຢ້ານຄືກັນໄດ໋ ທາງເຮົາກໍໄດ້ ມັນເປັນເລື່ອງຂອງທາງເຈົ້າແລ້ວເດ້ບາດນີ້. ລອງຖາມກັນເບິ່ງຈັ່ງໃດກະເນາະ. ນ້ອງຕຸກຄືເຮັດແນວນີ້ຫວາ? ມີແຕ່ວ່າໄປຖາມເຫດຜົນນັ້ນລະ ຫຼັກໆແລ້ວກໍໄດ້ຕ້ອງຖາມໃຫ້ຮູ້ເລື່ອງ. ຢ້ານວ່າຫາເອົາເງິນໄປໃຊ້ໜີ້ໃຊ້ຫຍັງ ທີ່ຈິງຂອງລາວກໍຈະວ່າເບິດແລ້ວບໍ່ຈັກ. ເງິນ ຢ້ານວ່າ ພັງເວົ້ານີ້ 5 ລ້ານພຸ້ນເນາະ. ແມ່ນ. ເຫຼືອ ຢ້ານວ່າ ເຫຼືອ 4 ລ້ານນະ ໃຫ້ເຈົ້າ 900,000 ເນາະ. ຫຼືວ່າໄລ່ເງິນມາແບບປັນກັນເບິດຄູ່ຄົນບໍ່ນຳເຮືອນ? ປັນກັນໃຊ້ຜູ້ລະລ້ານ ຜູ້ລະລ້ານລະບໍ່ເນາະ. ແມ່ນ ໄດ້ເງິນມາແລ້ວຂໍກັນຈັ່ງຊັ້ນຈັ່ງຊີ້ໄປຈັກ ເຮົາກໍບໍ່ຈັກນຳ. ບໍ່ກ້າຖາມເດ້ເຮົາກໍເນາະ. ບໍ່ ມັນຊິເປັນອັນນັ້ນອີກ ຊຸມເຮົານີ້ ມີແຕ່ຊຸມເຈົ້າຄອຍຖາມເບິ່ງ ຖາມເບິ່ງນ້ອງຕຸກຫັ້ນແຫຼະ. ນີ້ອັນດຽວຂ້ອຍເວົ້າກັບລູກເອງດອກ ແຕ່ວ່າເລື່ອງຜູ້ໃຫຍ່ໃຫ້ຊຸມເຈົ້າເຄຍເອງ ເນາະ. ໂດຍ ໂດຍ. ວ່າໃຫ້ກັບແນວໃດແນວໃດ ພໍເພິ່ນໄດ້ຮູ້ເນາະ. ໂດຍ. ແຕ່ເລື່ອງນີ້ເພາະວ່າອັນນັ້ນ ດຽວຂ້ອຍຖາມເອງ. ໂດຍ. ຖາມລູກດ້ວຍເຫດຜົນ ກໍຊິປ່ອຍລູກເລີຍ ບໍ່ເອົາດອກ. ແມ່ນໆ ຊິປ່ອຍ ຕ້ອງຖາມ ປ່ອຍອັນນັ້ນເລີຍນະບໍ່ໄດ້ ເພາະວ່າເຮົາຕ້ອງບອກ ແຕ່ວ່າເຄຍໃຫ້ຜູ້ໃຫຍ່ເພິ່ນເຂົ້າໃຈອັນ ໂດຍ ເລື່ອງໃນຄລິບເຈົ້ານີ້. ໂດຍ. ເພາະວ່າພໍ່ກັບແມ່ໄດ້ຮັບເງິນ 900,000 ແລ້ວກໍຊື້ເຄື່ອງໃຊ້ເນາະ. ໂດຍ. ກໍຍັງເຫຼືອຢູ່. 600,000 ເນາະ. ເຫຼືອເງິນ 600,000 ຈາກເງິນ 900,000 ກໍຊື້ຕຸກນ້ຳ ຊື້ຖັງນ້ຳ ຊື້ຊາມ ຊື້ຈອກ. ໂດຍ. ແມ່ຊື້ ນີ້ແຫຼະ ມີແຕ່ວ່າໃຫ້ເພິ່ນອັນນັ້ນ ພິຈາລະນາເບິ່ງໃໝ່ບັດນີ້ ເພາະວ່າຢ້ານເປັນແບບ FC ເພິ່ນເວົ້າຢູ່ ແບບວ່າ ຖ້າວ່າຍັງແບບວ່າລາວຢູ່ຫັ້ນ ແບບລາວອາດຈະເວົ້າໄປເລື້ອຍໆ ເວົ້າອັນນັ້ນນະ ຫຼັກຜູ້ໃຫຍ່ຜູ້ເພິ່ນບໍ່ຮູ້ຕົ້ນປາຍສາເຫດດີໆ ລາງເທື່ອເນາະ. ອຸກໃຈ ເອົາມາ ເພິ່ນກະຈັກໜ້ອຍບັດຊິວ່າດົນໆໄປ ບັດວ່າມີໜີ້ມີຫຍັງອີກ ແທນທີ່ເພິ່ນກະເອົາເງິນເອົາຫຍັງໃຫ້ຢູ່ ໃນຊ່ວງ ຄືຊ່ວງກ່ອນໆຫັ້ນແຫຼະ ເງິນ 4 ລ້ານ 5 ລ້ານ ເພິ່ນເອົາໄວ້ໃຫ້ ກ່ອນຄອດລູກ ເພິ່ນເອົາໄວ້ໃຫ້ ແລະເງິນໃຫ້ວ່າເຮັດບັດອັນ ວ່າຫຍັງ ເຮັດສຳມະໂນຄອກໂນຄົວເນາະ ເງິນກໍຫຼາຍລ້ານຢູ່ເດ້ ໃນຊ່ວງແຕ່ທັນໄດ້ລູກນະ ບໍ່ແລ້ວກໍຍັງວ່າມີໜີ້ມີຫຍັງຕາມມານຳຫຼັງອີກຫັ້ນນະ. ກໍຜິດກັນຕະເພີດຕະພີແລ້ວ ເຮັດແບບນີ້ຂ້ອຍອຸກໃຈໂລດ. ວ່າແຕ່ກ່ອນນະເງິນກໍຫຼາຍແລ້ວນະ ເພິ່ນຕຽມໄວ້ອັນ ຊິເຮັດນັ້ນ ຄອດລູກຄອດຫຍັງນະ ແລ້ວມັນບັດນັ້ນ ແຕ່ຊ່ວງມາເວົ້າວ່າມີໜີ້ຢູ່ໂຮງໝໍນີ້ ເພິ່ນກໍຍັງອັນນັ້ນແຫຼະເນາະ ກໍຍັງງົງນຳໄດ໋. ສະເພາະຂ້ອຍອັນເຂົ້າໄປລະເປັນແມ່ນໆ ມ້ານ ໆ ມື້ນີ້ບໍ່? ແລ້ວຂ້ອຍວ່າຊິຂຶ້ນມານີ້ ໃຫ້ແມ່ມົດໂທຫາລະບໍ່ຮັບຫັ້ນເນາະ ເພິ່ນບອກວ່າຊິຂຶ້ນມາຫັ້ນ ຫາພໍ່ຈ້ອຍໄດ້ ເຈົ້າເຂົ້າໄປແລ້ວມີຄຶງມີຄິງບໍ່? ແມ່ນ ມີຄຶງມີຄິງ ຂ້ອຍຈົນຖ່າຍແລ້ວບໍ່ຮອດ 20 ນາທີ. ປົບ ຂ້ອຍບອກວ່າຊິບໍ່ໄດ້ເຂົ້າໄປອີກແລ້ວ ຂ້ອຍກໍຢ້ານເນາະ. ແຕ່ເຮົາກໍບໍ່ໄດ້ຜິດຫຍັງກັນດອກກັບເພິ່ນ ແຕ່ກໍຄືວ່າລະເນາະ. ເອົ້າ ມີແຕ່ວ່າເທົ່ານັ້ນລະ ບ່າວວຽງໄປຄຸຍກັບອັນພໍ່ຈ້ອຍເດີເຈົ້າ. ໂດຍ ໂດຍ ຈົບຄລິບກ່ອນ ຂ້ອຍອຸກໃຈແຮງດຽວນີ້. ຄັນເປັນແບບນີ້ ມີແຕ່ວ່າລໍຟັງເຫດຜົນນຳນ້ອງຕຸກພຸ້ນລະເນາະ. ຟັງເຫດຜົນ ມີແຕ່ວ່າມີຫຍັງກໍຄຸຍກັນ. ໂອເຄ ພີ່ນ້ອງ ຄລິບນີ້ກໍຊິຂໍຈົບຄລິບລົງພຽງເທົ່ານີ້ເດີເນາະ. ຄລິບໜ້າຈະພົບພໍ້ກັນໃໝ່.